ສະບາຍດີທ່ານຜູ້ຊົມເນາະ, ມາພົບກັບເຄັດລັບຈາກຊ່ອງຂອງພວກເຮົາອີກເຊັ່ນເຄີຍເນາະ. ມື້ນີ້ມາຕາມກະແສອີກໜ້ອຍໜຶ່ງເນາະ, ກໍຄືກ່ຽວກັບເລື່ອງການກິນນ້ຳສົ້ມຕອນເມົາແລ້ວລອດຈາກດ່ານຕຳຫຼວດຫຼືບໍ່. ດັ່ງທີ່ຮູ້ຈັກກັນດີເນາະ, ຕອນນີ້ລາວໄດ້ອອກມາດຕະການເຂັ້ມງວດກ່ຽວກັບການເມົາແລ້ວຂັບ, ເພາະທຸກມື້ນີ້ເນາະ ອຸບັດຕິເຫດແມ່ນເກີດຂຶ້ນສ່ວນໃຫຍ່ນັ້ນມາຈາກການເມົາແລ້ວຂັບ. ແລ້ວບັງເອີນຄົນລາວເນາະ ເປັນຄົນທີ່ວ່າມັກດື່ມ ມັກມ່ວນ ມັກກິນອີກ, ກໍເລີຍເຮັດໃຫ້ມີຄົນເມົາທຸກໆມື້ ທຸກໆເທດສະການ. ດັ່ງນັ້ນເນາະ ທາງການກໍເລີຍອອກກົດໝາຍອອກມາກ່ຽວກັບການເມົາແລ້ວຂັບ, ມີຜົນບັງຄັບໃຊ້ຕັ້ງແຕ່ວັນທີ 1 ເດືອນເມສາ 2019 ເປັນຕົ້ນໄປ. ເຊິ່ງປີໃໝ່ລາວນີ້ຕຽມໂຕໄວ້ໃຫ້ດີກໍແລ້ວກັນ. ເມື່ອມີກົດໝາຍອອກມາເນາະ, ກໍມີຫຼາຍໆຄົນຫາທາງຫຼີກລ່ຽງ ບໍ່ໃຫ້ຕຳຫຼວດກວດເຫັນ, ບໍ່ໃຫ້ເປົ່າເຄື່ອງກວດແອລກໍຮໍແລ້ວຂີດແອລກໍຮໍມັນຂຶ້ນເກີນຄາດໝາຍ, ກໍເລີຍພະຍາຍາມຊອກຫາວິທີຕ່າງໆເນາະ ເພື່ອຈະມາແກ້ບໍ່ໃຫ້ຕຳຫຼວດກວດພົບ. ເຊື່ອແນ່ນອນວ່າໜຶ່ງໃນນັ້ນແມ່ນມີຄົນບອກວ່າກິນນ້ຳສົ້ມຕອນເມົາແລ້ວ ເວລາໄປເປົ່າເຄື່ອງແອລກໍຮໍນັ້ນຈະເຮັດໃຫ້ຂີດຂອງແອລກໍຮໍບໍ່ຂຶ້ນ, ເຊິ່ງມັນຈະໄດ້ຜົນຫຼືບໍ່ໄດ້ຜົນນັ້ນ ມາຟັງກັນ. ດື່ມນ້ຳສົ້ມທັນທີຫຼັງຈາກດື່ມແອລກໍຮໍແລ້ວ ລອດຫຼືບໍ່? ຄຳຕອບ, ບໍ່ລອດ. ຍ້ອນວ່າທຳອິດເນາະ ເວລາເຮົາດື່ມແອລກໍຮໍໄປແລ້ວ ກິ່ນຂອງມັນຈະຍັງຄ້າງຢູ່ໃນປາກຂອງພວກເຮົາ. ເມື່ອດື່ມນ້ຳສົ້ມເຂົ້າໄປແລ້ວ ມັນຈະຊ່ວຍລະງັບກິ່ນໄດ້ໜ້ອຍໜຶ່ງ, ຄ້າຍໆກັບເວລາເຮົາດື່ມນ້ຳນັ້ນແຫຼະ, ບໍ່ຕ່າງກັນ. ຢ້ຳເນາະ, ຟັງໄດ້ດີເນາະ, ມັນເປັນພຽງການລະງັບກິ່ນໃນປາກເທົ່ານັ້ນ, ແຕ່ຖ້າຫາກປະໄປໄລຍະໜຶ່ງ ກິ່ນແອລກໍຮໍກໍຈະກັບຄືນມາ, ແຖມຍັງປະລິມານນ້ຳຕານໃນນ້ຳສົ້ມຈະໄປເລັ່ງໃຫ້ສານແອລກໍຮໍນັ້ນຊຶມເຂົ້າກະແສເລືອດໄດ້ໄວຂຶ້ນ. ສຸດທ້າຍແລ້ວກໍບໍ່ລອດຢູ່ດີ. ດື່ມນ້ຳສົ້ມຫຼັງຈາກດື່ມແອລກໍຮໍໄປແລ້ວ 15 ນາທີ ລອດຫຼືບໍ່? ແນ່ນອນເນາະ, ເມື່ອເວລາຜ່ານໄປ 15 ນາທີ ແອລກໍຮໍຈະເລີ່ມຊຶມເຂົ້າໄປໃນກະແສເລືອດ, ກິ່ນຂອງມັນກໍຈະອອກມາທາງປາກ, ທາງຜິວໜັງ ແລະ ທາງລົມຫາຍໃຈເນາະ. ດັ່ງນັ້ນ ຕໍ່ໃຫ້ເຮົາດື່ມນ້ຳສົ້ມຫຼາຍເທົ່າໃດ ກໍຈະບໍ່ລອດຈາກເຄື່ອງກວດແອລກໍຮໍຢ່າງແນ່ນອນ. ອ້າວ ແລ້ວຈັ່ງໃດຈຶ່ງຈະລອດ? ງ່າຍໆເນາະ, ຄືບໍ່ຕ້ອງຂັບ. ເຮົາຕ້ອງເລືອກລະຫວ່າງ ຖ້າຈະດື່ມຈະຕ້ອງບໍ່ຂັບ, ຖ້າບໍ່ຂັບຈຶ່ງດື່ມໄດ້ເນາະ, ເພາະວ່າເຮົາບໍ່ສາມາດຫຼີກລ່ຽງຈາກດ່ານຕຳຫຼວດໄດ້. ມັນບໍ່ແມ່ນສະເພາະແຕ່ດ່ານຕຳຫຼວດເນາະ ຫຼືວ່າເຄື່ອງກວດຫຍັງຕ່າງໆ, ເຮົາຄວນຄຳນຶງເຖິງຄວາມປອດໄພຂອງເຮົາ, ຂອງຄົນອື່ນ ແລະ ຄົນອ້ອມຂ້າງເຮົາເອງ. ສະນັ້ນເມື່ອເວລາເມົາເນາະ ບໍ່ຂັບຈະເປັນການທີ່ດີສຸດ. ຖ້າຫາກບໍ່ມີໃຜຂັບ ກໍຊອກນອນໃຫ້ຊ່ວງເມົາແລ້ວຄ່ອຍກັບຈະເປັນການດີ. ເປັນຈັ່ງໃດທ່ານຜູ້ຊົມເນາະ ກັບຄຳຕອບທີ່ໄດ້ໄປ? ສະນັ້ນເຈົ້າຄິດໄດ້ເລີຍເນາະ ວ່າຈະມີຫຍັງຊ່ວຍໃຫ້ທ່ານໄດ້ລອດຈາກດ່ານຕຳຫຼວດເວລາເມົາໄດ້. ຢ່າລືມກົດໄລ, ກົດແຊ, ກົດ Subscribe ເພື່ອຕິດຕາມຄລິບໃໝ່ໆຈາກພວກເຮົາດ້ວຍ.